ສະຖານະການຄວາມຕຶງຄຽດລະຫວ່າງອາເມລິກາກັບອີຣານນີ້ກະຊິມີມາເປັນໄລຍະໆ ວ່າຊັ້ນຊະ ຕາມແບບສະບັບພໍ່ໃຫຍ່ບ້ານເຮົາເນາະ. ເພິ່ນກະຊິມີການແບບວ່າຂົ່ມຂູ່ກຸບກິບກຸບກິບ ຍຸ້ມຍິ້ມຍຸ້ມຍິ້ມເກີດຂຶ້ນ ໄລຍະ ເປັນໄລຍະຂອງເພິ່ນ. ເຊິ່ງປະມານແບບວ່າປະສາດແດກປະສາດຫຼອນ ເຮັດໃຫ້ນອນບໍ່ຫຼັບຊີ້ນະ. ລ່າສຸດນີ້ເພິ່ນກະໄປຮູ້ມາວ່າພໍ່ໃຫຍ່ອີຣານປ່ຽນບ່ອນນອນວ່າຊັ້ນຊະ. ເພິ່ນກະວ່າຊີ້ເນາະ ໂອ້ຍ ຮູ້ໄດ໋ວ່າຊັ້ນເດ. ພໍ່ໃຫຍ່ອີຣານນີ້ນອນຢູ່ໃສບໍ່ໄດ້ດົນດອກ ປ່ຽນບ່ອນນອນໄປຕະຫຼອດ ຕະຫຼອດເລີຍ. ດຽວຖ້າວ່າງໆ ຊິໄປຖ່າຍໄລສົດ ຖ່າຍວິດີໂອມາໃຫ້ເບິ່ງເດີ ວ່າພໍ່ໃຫຍ່ອີຣານນີ້ໄປນອນໃສແດ່ວ່າຊັ້ນເດ. ໂອ້ຍເນາະ ປ່ອຍໃຫ້ເພິ່ນໄດ້ນອນອີ່ມນອນເຕັມຢູ່ບ້ານຢູ່ເມືອງເພິ່ນແດ່ທ້ອນ. ຊີ້ແຫຼະພວກເຈົ້າເອີຍ ມີອາວຸດນິວເຄລຍໄວ້ໃນມືເນາະ ຜູ້ໜຶ່ງຫັ້ນກະໄດ້. ສ່ວນວ່າພໍ່ໃຫຍ່ນີ້ກະ ເພິ່ນກະຊິຢູ່ເສີຍບໍ່ໄດ້ຊີ້ນະ. ຕາມແບບສະບັບຂອງເພິ່ນຫັ້ນລະໄປ. ກະຂໍໃຫ້ເຈີທາງອອກເນາະ ເຈີທີ່ວ່າ ແກ້ບັນຫາໄດ້ໂດຍສະຫວັດດີພາບປະຊາຊົນເຮົາທຸກຄົນ ຢາກຢູ່ຢ່າງສະຫງົບສຸກຫັ້ນນະ.